ບ່ງອອກເປັນຫຼາຍຊັ້ນຍ່ອຍ ແລະ ມີຫຼາຍອົງປະກອບ ເຊັ່ນ ຂົນ, ຮູຂຸມຂົນ, ຕ່ອມເຫື່ອ, ເສັ້ນເລືອດ, ເສັ້ນປະສາດ, ເສັ້ນປະສາດໃຫ້ຄວາມຮູ້ສຶກ, ຕ່ອມໄຂມັນ ແລະ ເຍື່ອພື້ນຖານ. ຜ່ານໄປນັ້ນກໍແມ່ນບົດລາຍງານ.